ໃນວັນທີ 30 ພຶດສະພາ 2026 ທີ່ສະໜາມບິນສາກົນວັດໄຕ, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະຜູ້ແທນຂັ້ນສູງກະຊວງ ໄດ້ເດີນທາງມາເຖິງນະຄອນຫຼວງວຽງຈັນດ້ວຍຄວາມສະຫວັດດີພາບ ພາຍຫຼັງໄດ້ເດີນທາງໄປຮ່ວມກອງປະຊຸມທີ່ສະຫະພັນຣັດເຊຍ ໃນລະຫວ່າງວັນທີ 19 ຫາ 30 ພຶດສະພາ 2026 ນີ້. ໃຫ້ກຽດຕ້ອນຮັບຄະນະໃນຄັ້ງນີ້ມີທ່ານ ເຊຣເກ ໂຊສເກີ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍທ່ານ ພົນຕີ ໜູຈອນ ກອນທອງດຳ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ການນຳກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ການເດີນທາງເຂົ້າຮ່ວມກອງປະຊຸມທີ່ສະຫະພັນຣັດເຊຍໃນຄັ້ງນີ້ ເປັນການສະແດງໃຫ້ເຫັນເຖິງການເສີມສ້າງສາຍພົວພັນມິດຕະພາບ, ຄວາມຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ ໃນຂົງເຂດວຽກງານປ້ອງກັນຄວາມສະຫງົບ. ຜົນສຳເລັດຂອງກອງປະຊຸມໃນເທື່ອນີ້ຈະເປັນບ່ອນອີງທີ່ສຳຄັນໃຫ້ແກ່ເຈົ້າໜ້າທີ່ທີ່ເຮັດວຽກງານດ້ານຄວາມໝັ້ນຄົງຂອງທັງສອງຝ່າຍ ໃນການປະສານສົມທົບ, ຜັນຂະຫຍາຍເນື້ອໃນຈິດໃຈໃຫ້ມີປະສິດທິພາບ, ປະສິດທິຜົນ, ຮັບປະກັນໃຫ້ທັງສອງຊາດລາວ-ຣັດເຊຍ ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມເປັນລະບຽບຮຽບຮ້ອຍ.